ພາເລາະເບິ່ງເທດສະບານເມືອງກວນ ແຂວງຫົວພັນ. ມາຕອນເຊົ້າໆ ກໍຟ້າສີມົວໆແດ່ ຖ່າຍບໍ່ຄ່ອຍແຈ້ງ ເພາະວ່າຝົນຫາກະຕົກແລງວານນີ້. ຖ້າມາຖ່າຍຕອນທີ່ມີແດດອ່ອນໆ ແມ່ນຈະງາມຫຼາຍ ເທດສະບານແຫ່ງນີ້. ເບິ່ງສາລາ ແລ້ວກະສິມໃຫຍ່ຂອງວັດຢູ່ເທດສະບານເມືອງກວນ. ຊ່ວງນີ້ເປັນຊ່ວງຕຽມງານໃສ່ບຸນເຂົ້າພັນສາ. ເທດສະບານເມືອງກວນແມ່ນມີຄວາມຈະເລີນເທົ່າທຽມກັບຫຼາຍໆເມືອງໃນເຂດພາກເໜືອ, ໂດຍສະເພາະໃນເຂດແຂວງຫົວພັນ. ເທດສະບານເພິ່ນແມ່ນກວ້າງ ແລ້ວກະມີລະບົບລະບາຍນ້ຳເປື້ອນ, ມີລະບົບນ້ຳປະປາ, ລະບົບໄຟຟ້າທີ່ຄົບຊຸດ. ເປັນລົດລາຍານພາຫະນະ ກໍຍັງເປັນແບບຂອງລຸ້ນເກົ່າຢູ່ ຂອງສະໄໝໂຊວຽດ ໃຊ້ເປັນລົດບັນທຸກ ແລ້ວກະລົດໂດຍສານ ໃນສະໄໝໂຊວຽດເຂົ້າມາໃຫ້ຄວາມຊ່ວຍເຫຼືອໃນຊຸມປີ 1900. ຍ່າງໄປອີກໜ້ອຍໜຶ່ງກໍຮອດເສົາຫຼັກເມືອງ. ເສົາຫຼັກເມືອງເພິ່ນຫາກະສ້າງໃໝ່ ມູນຄ່າຫຼາຍຕື້ກີບ. ເສົາຫຼັກເມືອງແມ່ນຈະຢູ່ຄົນລະຟາກທາງກັບ ປກສ ເມືອງກວນ ແລ້ວກະວົງວຽນທາງໄປສະຖານີລົດໂດຍສານຂອງເມືອງກວນ. ເປັນບ້ານ ເປັນເຮືອນ ເປັນຫ້ອງການ ແມ່ນຈະຕັ້ງຢູ່ຕາມໄຫຼ່ເນີນພູ ຈະຕັ້ງຢູ່ຕາມຈອມພູ ແລະ ເຂດຕີນພູ. ເສົາຫຼັກເມືອງຫາກະສ້າງໃໝ່ ມູນຄ່າຫຼາຍຕື້ກີບ. ເວລາຖ່າຍເບົາແລ້ວມັນເຈັບ ເວລາຖ່າຍເບົາແລ້ວມັນແສບ ມັນເຈັບ ມັນປວດ ມັນແສບ ມັນທໍລະມານ ບໍ່ໄດ້ຈັກເນາະ ແລະກະຖ່າຍເບົາກັນໄປ ເອົາອອກນ້ອຍໆ ອອກບໍ່ຫຼາຍ ມັນເຈັບແສບ ມັນອອກຄອນ ມັນເຈັບ ເຈັບ ເຈັບທ້ອງນ້ອຍ ຈອງເສຍ ບັນຫາຕໍ່ພູມມາ ສະໝຸນໄພພູແມ່ນຜ່ານຊ່ວຍທ່ານໄດ້ເນາະ ມີຈຳໜ່າຍທຸກພາກ ທຸກເມືອງ ທຸກແຂວງ ສົນໃຈຕິດຕໍ່ຫາຜູ້ໃຫ້ເຮົາກະ 5944 489 ມີເວລາຫຼາຍແລ້ວຊິພາເລາະເບິ່ງແບບໃກ້ໆ ເລາະເບິ່ງແບບໃກ້ຊິດ ເລາະເບິ່ງແນວຄິດໃນການສ້າງຫໍຫຼັກເມືອງ ຖ້າມີເວລາຫຼາຍ ແຕ່ວ່າອາດຈະເປັນຊ່ວງໜ້າ ຊິນຳມາໃຫ້ຫຼາຍຄົນໄດ້ເບິ່ງນຳຕື່ມອີກ.